Speaking. Where you come from? Netherlands. Oh. And many people, other country. France, Germany, Russia. Russia. Brazil. Are you live? ລາວ ລາວ. You Lao, you Lao YouTube? YouTube. YouTube? Can I see it for once? We go have a look at ເວົ້າອັງກິດກໍບໍ່ໄດ້ປານໃດພີ່ນ້ອງ ແຕ່ວ່າເພິ່ນທັກທາຍເປັນພາສາອັງກິດ. Okay. ໂອເຄ ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ນີ້ກໍຄືບັນຍາກາດຮ້ານ ຈະມີຮ້ານພີ່ນ້ອງ ຮ້ານຂາຍນ້ຳດື່ມ ຮ້ານຂາຍອາຫານ ຢູ່ຕີນພູສະເຫຼົາເຮົາ. ສ່ວນຫຼາຍເຂົາເຈົ້າມາອອກກຳລັງກາຍ ແລ້ວເຂົາເຈົ້າຊິຍ່າງໄປພຸ້ນພີ່ນ້ອງ ຍ່າງຂຶ້ນຕາມ ເພາະວ່າມັນມີສາຍທາງ ທາງຄອນກຣີດທີ່ວ່າຍ່າງ ລົດແລ່ນຂຶ້ນຮອດພູສະເຫຼົາໄດ້ພີ່ນ້ອງ. ເອົ້າ ແຕ່ວ່າເຮົາຊິລັດບັນຍາກາດ ຊິຍ່າງຂຶ້ນຕາມນີ້ເນາະ. ໂອ້ ໂອ້ ໂອ້. ນີ້ກໍແມ່ນປະຕູເນາະ ອັນປະຕູເນາະພີ່ນ້ອງ ຫຼືວ່າປະຕູທາງຂັ້ນໄດທີ່ວ່າ ແຕ່ກີ້ແມ່ນເພິ່ນໃຊ້ທາງນີ້ຍ່າງຂຶ້ນພູສະເຫຼົາເນາະ. ພູສະເຫຼົານີ້ຂັ້ນໄດປະມານຫຼາຍພີ່ນ້ອງ ນັບບໍ່ຖ້ວນ ປະມານ 300-400 ຂັ້ນພຸ້ນແຫຼະ. ນີ້ກໍຢາກເກົ່າເລີຍເນາະ ຈະມີຮູບປັ້ນພະຍານາກ. ເບິ່ງເດີພີ່ນ້ອງເດີ ນີ້ແມ່ນຮູບປັ້ນພະຍານາກເນາະ. ວ້າ ຂັ້ນໄດ ຂັ້ນໄດສູງຊັນພີ່ນ້ອງ ຮູບປັ້ນພະຍານາກພີ່ນ້ອງ. ເຫັນບໍ່ພີ່ນ້ອງ? ເອົ້າ ຕອນນີ້ກະເຮົາກະຊິໄດ້ຍ່າງຂຶ້ນໄປ. ເປົ້າໝາຍຄືເຮົາກະຄື ຄລິບນີ້ກະຊິພາພີ່ພານ້ອງໄປເບິ່ງ ໄປເບິ່ງຈຸດທີ່ວ່າສູງສຸດຂອງພູສະເຫຼົາເນາະ. ສາມາດແນມເຫັນເມືອງປາກເຊພີ່ນ້ອງ ເຫັນວິວທິວທັດທຳມະຊາດເມືອງປາກເຊ ເຫັນຄວາມຈະເລີນຮຸ່ງເຮືອງຂອງເມືອງປາກເຊເນາະ. ຊິໄປພາພີ່ພານ້ອງໄປເບິ່ງໄປຊົມນຳກັນມື້ນີ້. ໂອ້ຍ ຂຶ້ນມາໄດ້ປະມານ 100 ຂັ້ນເລີຍພີ່ນ້ອງ. ຮອດຂັ້ນນີ້ຈະປະມານຢູ່ 113 ຂັ້ນເນາະ. ຍັງອີກພີ່ນ້ອງພຸ້ນ ຍັງອີກປະມານ 50 ຂັ້ນ 60 ຂັ້ນ. ສ່ວນຫຼາຍເຂົາເຈົ້າຊິບໍ່ຍ່າງທາງນີ້ພີ່ນ້ອງ. ພຸ້ນ ເຫັນນ້ຳຂອງເລີຍພີ່ນ້ອງ. ຍ່າງຂຶ້ນມາແລ້ວ 100 ຂັ້ນ ຮູ້ສຶກວ່າຂາລອຍເລີຍ. ບັນຍາກາດ ໂອ້ຍ ຍິນສຽງຈັກຈັ່ນຮ້ອງ. ເອົ້າ ບືນຕໍ່ໄປພີ່ນ້ອງ. ໂອ້ຍ ເບິ່ງ ບອກເລີຍວ່າຊັນຄັກພີ່ນ້ອງ. ຂຶ້ນຕີນພູເລີຍນີ້. ສ່ວນຫຼາຍຈະບໍ່ມີແຂກຂຶ້ນມາທາງນີ້ເນາະ ເພາະວ່າມັນຊັນແລ້ວກໍເມື່ອຍພີ່ນ້ອງ. ຜູ້ໃດທີ່ຂຶ້ນມາ ໂອ້ໂຫ ເພິ່ນເຮັດຂັ້ນໄດນີ້ກໍຖືວ່າສຸດຍອດພີ່ນ້ອງ. ເຮັດໄດ້ຈັ່ງໃດ ບັກຊັນໆ ເທປູນຢ່າງດີ. ໄປ ໂອ້ ເຮີ້ຍ ເມື່ອຍຄັກເລີຍພີ່ນ້ອງ. ເຊົາຮອຍໆເລີຍ. ຈຸດນີ້ກໍຍັງບໍ່ສູງເດ້ພີ່ນ້ອງ. ເຮົາຂຶ້ນມານີ້ຮອດຈອມພູຊັ້ນໜຶ່ງ ແຕ່ວ່າຍັງບໍ່ສູງ. ບັນຍາກາດຂ້າງລຸ່ມກະຊິເຫັນຫຼາຍພີ່ນ້ອງ ດ້ານລ່າງເນາະ. ດຽວຊິຖ່າຍໃຫ້ເບິ່ງເນາະພີ່ນ້ອງເນາະ. ຂຶ້ນມາຮອດໄລຍະເຄິ່ງທາງກໍຈະເຫັນຮູບພະພີ່ນ້ອງ ພະອາຈານເພິ່ນສ້າງພະອົງໜຶ່ງໄວ້. ມາເດີ ຫຼານກໍຂໍກາບບູຊາເນາະ. ຂຶ້ນມາຮອດກໍໄດ້ກາບເພິ່ນເດ້ພີ່ນ້ອງ. ນີ້ຂຶ້ນໄດ້ຂຶ້ນມາອີກພີ່ນ້ອງ. ໂອ້ຍ ສ່ວນຫຼາຍເຂົາເຈົ້າຈະວິ່ງແລ່ນອອກກຳລັງກາຍຂຶ້ນໄປແຕ່ພຸ້ນເນາະ. ບອກເລີຍວ່າຜູ້ໃດທີ່ວ່າ ເມື່ອຍບໍ່? ໂອ້ຍ ຄູ່ມື້ມັນກໍລຶກ. ທ່ານນີ້ບໍ່ທັນຂຶ້ນມາຈັກເທື່ອນີ້ ເພາະວ່າຂາລອຍແລ້ວ ບໍ່ຢາກຮອດແລ້ວນີ້. ເບິ່ງເຂົາເຈົ້າແລ່ນລົງອີກພີ່ນ້ອງ ບໍ່ໄດ້ເມື່ອຍເຂົາວ່າ. ຂ້າງທາງເພິ່ນຈະເຫັນເພິ່ນກອງຫີນພີ່ນ້ອງ. 200 ຂັ້ນ. ຍັງໄກບໍ່ອ້າຍ? ບໍ່ ປະມານ ບໍ່ຮອດເຄິ່ງຫຼັກນະ ປະມານ 50-60 ຂັ້ນບໍ່? ບໍ່ 100 ແມັດນີ້ແຫຼະ. ຍັງກໍ 100 ແມັດພີ່ນ້ອງ. ໄປ ລຸຍຕໍ່ພີ່ນ້ອງ. ໂອ້ຍ ຍົກຂາບໍ່ຢາກຂຶ້ນເລີຍ. ໂອ້ຍ ໂອ້ຍ. ບັນຍາກາດພີ່ນ້ອງ ໂອ້ຍ 5 ໂມງແລງ ເກືອບເປັນລົມພີ່ນ້ອງ. ດີແຕ່ວ່າອາກາດເຢັນລົມແຮງ ຍ່າງຂຶ້ນມາຈາກຕີນພູສະເຫຼົາ. ຕົກຢູ່ 300 ຂັ້ນໄດພີ່ນ້ອງ. ສະບາຍດີ. Can you help us, my friend? We take a picture of the group. ຈ້າ ຈ້າ. Okay, cool. ໂອເຄ ໂອເຄ. Okay, thank you. Are we in your vlog? ອັນນີ້ແມ່ນບັນຍາກາດ. You stand here. ໂອເຄ ໂອເຄ. ອັນນີ້ທັງ You're live? He's live. Not from both sides, from there. ອັນນີ້ບໍ່ໄດ້ ກິດບໍ່ໄດ້ພີ່ນ້ອງ. She won't even see me. ໂອເຄ ພີ່ນ້ອງ. ອັນ ຟອງແຊບໍ່ ຫຼືວ່າປາຊິວ? ກໍມອງ ອັນ Where you come from? Netherlands. ໂອ້ And many people, other country. France, Germany, Russia. Russia. ປາຊິວ. Are you live? ລາວ ລາວ. You Lao, you Lao YouTube? YouTube. YouTube. Can I see it for once? Lao YouTube. YouTube. Ah, okay. That's the video. Maybe We take picture of you, make you famous. Can I be on your YouTube? No. ແທັກຢູ່ ແທັກຢູ່. We go have a look at ເວົ້າອັງກິດກໍບໍ່ໄດ້ປານໃດພີ່ນ້ອງ ແຕ່ວ່າເພິ່ນທັກທາຍເປັນພາສາອັງກິດ. ໂອເຄ ໂອເຄ ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ອັນນີ້ແມ່ນບັນຍາກາດພີ່ນ້ອງ ບັນຍາກາດຍາມແລງພີ່ນ້ອງ ທີ່ຈອມພູສະເຫຼົາເນາະ ເປັນສູງສຸດພີ່ນ້ອງ. ແມ່ນແຂກພີ່ນ້ອງທີ່ວ່າເຂົາມາທ່ຽວຊົມບັນຍາກາດຈຸດສູງສຸດພີ່ນ້ອງ. ເທິງພູສະເຫຼົາເຮົາກໍຊິເຫັນເມືອງປາກເຊເນາະ ນະຄອນປາກເຊເຮົາ ແຂວງຈຳປາສັກເຮົາ. ຊິພາພີ່ພານ້ອງມາເບິ່ງອັນຄວາມຈະເລີນຮຸ່ງເຮືອງພີ່ນ້ອງ ຂອງນະຄອນປາກເຊເຮົາ ປີ 2025 ພີ່ນ້ອງ. ປາໂທ້ ນີ້ແມ່ນຂົວຂ້າມຂອງເດີພີ່ນ້ອງ ຂົວຂ້າມຂອງ. ພະອາຈານໃຫຍ່ເພິ່ນກໍມາກາບພີ່ນ້ອງ ມາກາບພະອົງຕື້ທີ່ພູສະເຫຼົາ. ສາທຸ ໃຊ້ເວລາຂຶ້ນມາກໍປະມານ 30 ກວ່ານາທີພີ່ນ້ອງ ເຫື່ອໄຫຼຍ້ອນ ເພາະວ່າຂັ້ນໄດຂ້ອນຂ້າງວ່າຊັນພີ່ນ້ອງ ຊັນແຮງເນາະ 300 ກວ່າຂັ້ນ. ນີ້ພີ່ນ້ອງທາງອັນເນເທີແລນບໍ່ຫຍັງ ເພິ່ນຫາຖ່າຍຮູບໃຫ້. ໂອ້ຍ ພະອາຈານໃຫຍ່ເພິ່ນກໍລົງມາກາບສະບາຍດີ. ນີ້ກໍແມ່ນລົດນັກທ່ອງທ່ຽວພີ່ນ້ອງ ກັບລົດທີ່ວ່າເພິ່ນຂຶ້ນມາຮັບ ເພິ່ນມາສົ່ງແຂກນັກທ່ອງທ່ຽວ. ໂອ້ຍ ນີ້ແມ່ນຈຸດທີ່ວ່າເສັ້ນທາງເພິ່ນເອົາລົດຂຶ້ນມາໄດ້ເນາະພີ່ນ້ອງເນາະ. ຜູ້ໃດທີ່ວ່າຢາກຂີ່ລົດຂຶ້ນມາກະສາມາດຂີ່ຂຶ້ນມາໄດ້ ແຕ່ວ່າເສັ້ນທາງມັນຈະໂຄ້ງລຽບຕີນພູມາພີ່ນ້ອງ. ນີ້ກໍຈະເປັນອັນ ເປັນຫໍພີ່ນ້ອງ ທີ່ພະອາຈານໃຫຍ່ເພິ່ນປະຈຳຢູ່ເນາະ ຂອງພະອາຈານ ຂອງຄູບາເຮົານີ້ນະພີ່ນ້ອງ. ລາວໄປແລ້ວສອງ. ຂອບໃຈເດີນ້ອຍເດີ. ເອົາບໍລິຈາກເອົາດອກໄມ້ໃຫ້ພີ່ນ້ອງເນາະ. ໃສ່ຕູ້ກໍໄດ້. ໃສ່ຕູ້ກໍໄດ້ເນາະ. ບໍລິຈາກນະສາວ ໃສ່ຕູ້ເລີຍ ໃສ່ຕູ້ເລີຍເດີ. ດອກໄມ້ງາມໆ ພີ່ນ້ອງ. ຂຶ້ນມາແລ້ວກໍຕ້ອງໄດ້ໄປກາບພະອົງຕື້ເຮົາພີ່ນ້ອງ ທີ່ພູສະເຫຼົາໄປ. ຕອນນີ້ມັນກະໃກ້ຈະຄ່ຳແລ້ວພີ່ນ້ອງ ບັນຍາກາດ ແສງແດດໃກ້ຈະເບິດແລ້ວ ເພາະວ່າ ເອົາຜູ້ດຽວກໍໄດ້ ມາເຮົາກໍເອົາເຈົ້າຜູ້ດຽວ ງາມຢູ່ບໍ່? ບັນຍາກາດກໍຕາເວັນໃກ້ຕົກດິນພີ່ນ້ອງ ແສງເລີ່ມມືດແລ້ວ. ໂອ້ຍ ຕອນລົງນີ້ບໍ່ຮູ້ວ່າຈະໄຫວຫຼືບໍ່ເນາະ ຂາສັ່ນເລີຍ. ວຂ້າມແມ່ນ້ຳຂອງພີ່ນ້ອງ ຂົວຂ້າມແມ່ນ້ຳຂອງ ທີ່ວ່າເຮົາຂຶ້ນມາຮອດຈຸດສູງສຸດ ເຮົາກໍຈະເຫັນເນາະ. ບັນຍາກາດຍາມແລງເນາະ. ຫຼືວ່າເຮົາຢືນຢູ່ນີ້ກໍຢືນຢູ່ນີ້ເລີຍບໍ? ຕາມມາ ມາເລີຍ ຕາມມາ ເຂົາບໍ່ໄດ້ຄົນມາ ເຂົາບໍ່ໄດ້ດູແລ. ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ບາຍບາຍ ເຈີກັນຄລິບໜ້າພີ່ນ້ອງ.